ເທີຍ ກະເທີຍ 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 ເທີຍ ເທີຍ. ສະບາຍດີ, ມື້ນີ້ກໍມາພົບກັບນ້ອຍສາວລາວໃຕ້ເຊັ່ນເກົ່າເຊັ່ນເຄີຍກັບລາຍການກະເທີຍເນາະ, ຊຶ່ງມື້ນີ້ນ້ອຍສາວລາວໃຕ້ກໍຈະນຳພາບັນດາທ່ານໄປຢູ່ທີ່ຕະຫຼາດບ້ານຄັນແຍງ ເມືອງຈຳປາສັກ ແຂວງຈຳປາສັກ. ຊຶ່ງມື້ນີ້ເຮົາໄດ້ຍິນວ່າມີປາສອຍໄຂ່ຂຶ້ນເນາະ, ກໍເລີຍໂທຈອງປາສອຍໄຂ່ 5 ກິໂລເນາະ, ທີ່ໃນໃຈກໍຢາກໄດ້ຫຼາຍກວ່ານັ້ນ ແຕ່ວ່າເພິ່ນມີແຕ່ຈຳນວນ 5 ກິໂລ ກໍເລີຍເໝົາເບິດ 5 ກິໂລເນາະ. ສຳລັບຊ່ວງນີ້ກໍເປັນລະດູຊ່ວງປາຂຶ້ນຂອງຊາວພີ່ນ້ອງພາກໃຕ້ພວກເຮົາເນາະ, ປາກໍຈະຫຼາຍແດ່ ແຕ່ວ່າປາບາງໂຕກໍຍັງມີລາຄາສູງຢູ່ເນາະ, ເນື່ອງຈາກວ່າມີແມ່ຄ້າມື້ທີສອງທີສາມມາເກັບລາຄາກັນຂຶ້ນເນາະ. ແຕ່ວ່າຂອງນ້ອຍສາວລາວໃຕ້ແມ່ນຊື້ພິເສດເລີຍເນາະ, ຊື້ຕົງຈາກແມ່ຄ້າເລີຍເນາະ. ແລະມື້ນີ້ນ້ອຍສາວລາວໃຕ້ກໍໄດ້ປາສອຍຢູ່ຈຳນວນ 5 ກິໂລ ກໍຈະໄປເຮັດເມນູພິເສດເນາະ, ຊຶ່ງເມນູທີ່ວ່າສາມາດກິນໄດ້ດົນ ກິນໄດ້ນານ ແລ້ວກໍເມນູທີ່ແຊບທີ່ສຸດຂອງອາຫານສຳລັບປາຂອງແມ່ນ້ຳຂອງ ຂອງພາກໃຕ້ຂອງລາວເຮົາເນາະ. ສຳລັບເມນູນີ້ຈະເປັນແນວໃດ ໄປຕິດຕາມຮັບຊົມກັນເລີຍ. ແລະນີ້ເນາະ ກໍເປັນປາສອຍໄຂ່ທີ່ເຮົາໄດ້ມາຈຳນວນ 5 ກິໂລເນາະ, ຊຶ່ງທຳອິດນີ້ແມ່ນເຮົາກໍຈະມີການເອົາມາລ້າງກ່ອນເນາະ, ເພາະວ່າຕອນເຮົາໄດ້ມານີ້ ເຮົາກໍບໍ່ໝັ້ນໃຈວ່າໃນການ ຊ່ວງທີ່ເພິ່ນໄດ້ຂຶ້ນມາ ເພິ່ນແຊ່ນ້ຳຫຍັງແດ່ ແລ້ວມັນຕິດຂີ້ດິນຂີ້ຝຸ່ນ ຕິດຫຍ້າຫຍັງອື່ນໆມານຳບໍ່ເນາະ. ແລ້ວກໍເພິ່ນໄດ້ມີການເຕັງນ້ຳແຂງມ້ຽນເນາະ, ແລ້ວກໍເລີຍເຮັດໃຫ້ວ່າເຮົາກໍຕ້ອງໄດ້ມາທຳຄວາມສະອາດ ເພື່ອວ່າອະນາໄມ ເຮັດໃຫ້ມັນສະອາດຂຶ້ນກວ່າເກົ່າເນາະ. ໂດຍທີ່ເຮົາຈະຕ້ອງໄດ້ລ້າງນ້ຳເນາະ, ລ້າງນ້ຳເປັນພິເສດ ກໍຄືລ້າງຫຼາຍໆນ້ຳ. ຫຼັງຈາກນັ້ນເຮົາກໍມາກຽມວັດຖຸອຸປະກອນເນາະ, ຂອງນ້ອຍກໍຈະເປັນເກືອຢູ່ 5 ກິໂລເນາະ, ແຕ່ເຮົາໃສ່ແທ້ໆກໍຢູ່ປະມານຢູ່ 3 ກິໂລເຄິ່ງເນາະ. ແລ້ວກໍນອກຈາກນັ້ນກໍຈະຕ້ອງໄດ້ກຽມກະປຸກໃສ່ເນາະ, ໃນກະປຸກນີ້ກໍສາມາດໃສ່ໄດ້ຢູ່ 5 ກິໂລ. ຫຼັງຈາກທີ່ເຮົາໄດ້ກະກຽມອຸປະກອນວັດຖຸດິບ ຫຼືວ່າອຸປະກອນເຄື່ອງໃຊ້ເຮົາລຽບຮ້ອຍແລ້ວເນາະ, ເຮົາກໍໄດ້ມາລ້າງປາເນາະ ເພື່ອທຳຄວາມສະອາດ, ໂດຍສະເພາະກໍຈະເປັນພວກເກັດປາ, ຂີ້ດິນຂີ້ຕົມ ຫຼືວ່າພວກຄາບຫຍ້າອື່ນໆທີ່ມັນຕິດມາເນາະ. ໂດຍສະເພາະຕ້ອງລ້າງໃຫ້ນ້ຳເມືອກມັນອອກເບິດເດີເນາະບັນດາທ່ານ, ມັນຈຶ່ງຈະເຮັດໃຫ້ປານີ້ແຂງໄວ ແລ້ວກໍເຮັດໃຫ້ປານີ້ບໍ່ຄາວໃນເວລາທີ່ເຮົາກິນເນາະ. ດັ່ງທີ່ຂ້າພະເຈົ້າເຮັດນີ້ເນາະ ແມ່ນຕ້ອງໄດ້ເຮັດລະອຽດທີ່ສຸດ, ເພາະວ່າເຮົາເຮັດກິນເອງ ເຮົາຕ້ອງເນັ້ນເລື່ອງຄວາມສະອາດ ແລ້ວກໍຄວາມປອດໄພມານຳກັນພ້ອມເນາະ. ຫຼັງຈາກເຮົາລ້າງລຽບຮ້ອຍແລ້ວເນາະ, ອັນນີ້ກໍຄືຈະເປັນໂສມໜ້າຂອງປາສອຍໄຂ່ຂອງເຮົາເນາະ, ທີ່ວ່າປາສອຍສົດໆ ທີ່ວ່າບໍ່ທັນໄດ້ຄັ້ນເກືອ ຫຼືວ່າບໍ່ທັນໄດ້ເປັນປາເຄັມເດີເນາະ. ແລ້ວເຮົາກໍມາລ້າງກະຕິກທີ່ວ່າເຮົາຊື້ມາໃໝ່ໆເນາະ, ເພາະວ່າຢ້ານກະຕິກຂອງເຮົານີ້ມັນຈະມີຝຸ່ນຕິດຕາມມາເນາະ, ເຮົາຕ້ອງໄດ້ລ້າງທຳຄວາມສະອາດກ່ອນທຸກສິ່ງຢ່າງ, ບໍ່ວ່າຈະເປັນຝາປິດພ້ອມ. ແລະແລ້ວເນາະ ພວກເຮົາກໍຕ້ອງໄດ້ມາກຽມອຸປະກອນຄົບຊຸດລຽບຮ້ອຍແລ້ວ, ພວກເຮົາກໍຈະມາລົງມືເຮັດປາເຄັມໄຂ່ເນາະ. ອັນນີ້ກໍຄືຫຼັກໆ ກໍຄືຈະເປັນເຮົາຈະຖອກເກືອລົງກ່ອນ 1 ຖົງ ຫຼືວ່າ 1 ກິໂລ. ອັນນີ້ຈະເປັນສູດຊາວວັງ ຫຼືວ່າສູດນ້ອຍສາວລາວໃຕ້ເດີ ທີ່ວ່າເຮັດນີ້ເນາະ. ຄັນວ່າບໍ່ອີ່ຫຼີອີ່ຫຼໍນີ້ແມ່ນຫຼາຍຄົນຈະບໍ່ໃຫ້ສູດ ແລ້ວກໍເປັນສູດຂອງອາຫານຊາວວັງເນາະ ທີ່ວ່າເຮົາຈະເຮັດລະອຽດລະອໍອີ່ຫຼີອີ່ຫຼໍເນາະ ໃນການເຮັດປາເຄັມໄຂ່ຂອງພວກເຮົານີ້ເນາະ. ແລ້ວປານີ້ເຮົາກໍຕ້ອງຄັດເອົາໂຕໄຂ່ເນາະ ຈະເອີ້ນວ່າປາເຄັມໄຂ່ເນາະ. ຄັນຄັດເອົາໂຕບໍ່ມີໄຂ່ ເຮົາກໍຊິບໍ່ເອີ້ນວ່າປາເຄັມໄຂ່ເນາະ. ແລ້ວກໍພິເສດ ເຮົາກໍໃສ່ປາລົງໄປແລ້ວ ເຮົາກໍມາຄຸກເຄົ້າເນາະ ແລ້ວກໍໃສ່ເກືອຖົງທີສອງລົງໄປ ແລ້ວກໍຄົນໆໆໆເນາະ ຄົນໃຫ້ປາມັນເຂົ້າມັນທົ່ວກັບເກືອແຫຼະເນາະ. ແຕ່ບໍ່ໃຫ້ໃຈ້ມັນເດີ ມີແຕ່ວ່າຄ່ອຍໆຄົນໆເນາະ ໃຫ້ມັນນຽນໆ ເພື່ອຄວາມລະອຽດ. ແລ້ວກໍຫຼັງຈາກນັ້ນກໍຕື່ມເກືອລົງໄປ ເອົາປາທີ່ເຮົາກະກຽມມ້ຽນ ແລ້ວກໍຖອກໃສ່ນຳກັນເບິດເລີຍເນາະ. ຫຼັງຈາກນັ້ນກໍຄຸກເຄົ້າຄຸກເຄົ້າ ແລະພິເສດກ່ອນຈະເອົາປາລົງກະຄຸເນາະ ເຮົາຢາກໃຫ້ເອົາເກືອຮອງລົງກ່ອນເດີເນາະ, ຮອງລົງໃນກົ້ນກະຄຸກ່ອນ ແລ້ວຄ່ອຍໆລຽນເທື່ອລະໂຕເທື່ອລະໂຕເນາະ. ຄ່ອຍໆລຽນໃຫ້ມັນງາມໆ. ແລ້ວກໍຢາກບອກອີກເທື່ອໜຶ່ງເດີເນາະວ່າ ໃນຄລິບວິດີໂອໃນຢູທູບ ຫຼືວ່າໃນເຟສບຸກອື່ນໆນີ້ ບໍ່ມີຜູ້ໃດເດີເອົາລົງໃຫ້ເຫັນເນາະ, ເພາະວ່າຂ້ອຍກໍຢາກເຫັນວ່າເຂົາເຮັດວິທີໃດ ຊິເຮັດສູດຊາວວັງຄືຂ້ອຍບໍ່ ຫຼືຊິເຮັດສູດແຕກຕ່າງຈາກຂ້ອຍເນາະ. ອັນນີ້ຂ້ອຍກໍເລີຍໄປກົດເບິ່ງໃນຢູທູບ ໃນເຟສບຸກ ກໍບໍ່ມີຜູ້ໃດເຮັດໃຫ້ເບິ່ງ ບໍ່ມີຜູ້ໃດສາທິດໃຫ້ເບິ່ງ ທັງໆທີ່ວ່າມັນເປັນອາຫານພື້ນບ້ານເນາະ. ຂ້ອຍກໍເລີຍຕັດສິນໃຈຖ່າຍຄລິບຖ່າຍວິດີໂອຕັດຕໍ່ໃຫ້ພໍ່ແມ່ພີ່ນ້ອງເບິ່ງເນາະ ເພື່ອວ່າຜູ້ໃດຢາກເຮັດເອົາໄປປາແມ່ນກິນເນາະ ຍາມທີ່ວ່າມັນຫາຍາກ. ນີ້ເຫັນບໍ່ເນາະ ຂ້ອຍຈະເຮັດລະອຽດລະອໍທີ່ສຸດ ຂ້ອຍກໍລຽນໃຫ້ມັນງາມໆ ລຽນງາມໆ ຄືຄົນເຮັດ ຄືຄົນທຳ ຄືຄົນຊິກິນເນາະ. ເຫັນບໍ່ ຄ່ອຍໆເອືອບໄປເທື່ອລະໂຕ ເທື່ອລະໂຕ ປະນິປະນອມເນາະ. ຢ້ານແຕ່ປາມັນເຈັບເຂົ້າພໍແຮງເນາະ ແຕ່ວ່າບໍ່ເປັນຫຍັງດອກ ມັນຖືກເກືອ ເຫັນບໍ່. ຫຼັງຈາກເຮົາເອົາປາລົງແລ້ວ ເອົາເກືອລົງໄປຖົມໄປອີກເນາະ ຖົມໆໆ ໝັກໄປດອງໄປ ແລ້ວມັນຈະເຮັດໃຫ້ນ້ຳເກືອນີ້ຊຶມເຂົ້າໃນໂຕປາເນາະ ແລ້ວຈະເຮັດໃຫ້ປານີ້ແຂງ ແລ້ວກໍເຮັດໃຫ້ໂຕປານີ້ໝາດແຂງດີເນາະ. ແລ້ວກໍຫຼັງຈາກນັ້ນ ໄຂ່ທີ່ມັນຢູ່ໃນທ້ອງນະ ທີ່ວ່າມັນຖືກນ້ຳເກືອ ມັນກໍຊິເປັນສີແດງໃຈວາຍຢູ່ເນາະ. ຫຼັງຈາກເຮົາເຮັດແລ້ວກໍຊິຖ່າຍໃຫ້ເບິ່ງອີກເດີເທື່ອໜຶ່ງເນາະ. ຫຼັງຈາກທີ່ວ່າມັນເປັນປາເຄັມໄຂ່ລຽບຮ້ອຍແລ້ວເນາະ ຕອນນີ້ເຮົາມາເບິ່ງພິຖີພິຖັນໃນການເຮັດຂອງເຮົາກ່ອນເນາະ ຫຼືວ່າສູດຂອງສາວລາວໃຕ້ ສູດໃນວັງເຮົາກ່ອນເນາະ ວ່າເຮົາເຮັດນີ້ ເຮົາເຮັດແຕກຕ່າງໝູ່ບໍ່ ຫຼືວ່າເຮັດຄືໝູ່ ຫຼືວ່າ ໝູ່ເຮັດຄືເຮົາບໍ່ຊີ້ເນາະ. ເຫັນບໍ່ ຂ້ອຍຈະຄ່ອຍລຽນງາມໆ ລຽນແລ້ວຂ້ອຍກໍເອົາເກືອໂພະໆໆລົງ ຖົມລົງໃຫ້ມັນເຄັມເທົ່າທຽມກັນ ໃຫ້ມັນເທົ່າ ຫຼືວ່າສະໝ່ຳສະເໝີກັນເນາະໃນການ ແລ້ວກໍຫຼັງຈາກນັ້ນກໍເອົາເກືອປົກໜ້າເພິ່ນອີກເນາະ ເທື່ອໜຶ່ງເນາະ ປົກໜ້າບ່ອນເຮົາຊິງົມປາເນາະ ປົກເບິດເລີຍເນາະ ເອີ້ນວ່າປາເຄັມເນາະ. ແລະແລ້ວພວກເຮົາກໍໄດ້ປາເຄັມສູດຊາວວັງເນາະ ໂດຍຝີມືຂອງນ້ອຍສາວລາວໃຕ້ ຈຳນວນ 5 ກິໂລເນາະ. ຄັນເຮົາໄປຊື້ກໍກິໂລໜຶ່ງ 120,000 ແຕ່ນີ້ເຮົາຊື້ກິໂລໜຶ່ງມີແຕ່ 50,000 ກີບ ແລ້ວກໍມາເຮັດເອົາເອງ ແລ້ວກໍເຮັດປາເຄັມປາແມ່ນກິນຍາມທີ່ວ່າມັນຫາຍາກ ຫຼືວ່າມັນຫາບໍ່ໄດ້ເນາະ. ແລະອີກຢ່າງໜຶ່ງເນາະ ໃນການໝັກດອງຂອງເຮົານີ້ແມ່ນຈະໃຊ້ເວລາຢູ່ 25 ຫາ 1 ເດືອນເດີ 25 ວັນຫາ 1 ເດືອນເນາະ. ຖ້າເຮົາຢ້ານເຮົາລືມ ເຮົາກໍຈະຕ້ອງມາໝາຍວັນທີມ້ຽນເນາະ ຄົບຮອບ 1 ເດືອນ ຫຼືວ່າ 25 ວັນນີ້ ເຮົາກໍມາເປີດເບິ່ງ ແລ້ວກໍລອງບີເບິ່ງເນາະວ່າໄຂ່ມັນນີ້ແດງແຂງດີບໍ່ ໂຕປາມັນແຂງໝາດດີບໍ່ເນາະ. ຖືວ່າສຳເລັດເສັດສິ້ນເນາະ ໃນການເຮັດປາເຄັມໄຂ່ຂອງນ້ອຍສາວລາວໃຕ້. ຝາກກົດໄລກົດແຊ ແລະຕິດຕາມລາຍການກະເທີຍກະເທີຍຂອງນ້ອຍສາວລາວໃຕ້ແດ່ເດີ.